ພັນໂທ ສົມບູນ ຍາອ້າຍເຮົາ. ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງນາບັນນາເກົ່າທຸກຄົນເດ້. ສະບາຍດີຕອນຄ່ຳໆ ມື້ນີ້ມາງານດອງທຸກຄົນ ມື້ນີ້ນະ ມາງານດອງ ເສຍໃຫຍ່ເພິ່ນຈະໄປທາງໃດບຸແຫຼະມື້ນີ້ນະ ແຕ່ຟ້າຝົນກໍມານຳກັນພ້ອມທຸກຄົນເດ້ ມື້ນີ້ນະ ຈັກຊິເປັນຈັ່ງໃດບຸແຫຼະ. ຝົນ ສ່ວນອັນຄະນະວົງດົນຕີເຮົາກໍໂຈະໄປຊົ່ວຄາວເນາະ ເພາະວ່າຝົນຕົກ. ແມ່ນແຫຼະ ອັນຕະລາຍໄດ໋ ຟ້າເຫຼື້ອມນີ້ໄດ໋. ບັນດາແຂກກໍຖືວ່າເລີ່ມມາຫຼາຍແລ້ວທຸກຄົນເດ້ ແຕ່ມັນຟ້າລົມຝົນຕົກມາສາກ່ອນ ກໍໄດ້ໂຈະຊົ່ວຄາວທຸກຄົນ. ນີ້ເຈົ້າພາບ ເຈົ້າພາບ ສະບາຍດີ ສະບາຍດີ ເຈົ້າພາບມື້ນີ້ ຢູ່ຊຸ່ມກິນເຢັນເນາະ ເຈົ້າພາບນີ້. ປາດໂທ້ ຈະໄດ້ໄປຈັບອຶ່ງນຳກັນໄດ໋ເຮົາໄດ໋. ເອົາເລີຍບໍ່? ເອົາ ຄ່ອຍເອົາ ຄ່ອຍເອົາ ເອົາ ຄ່ອຍເອົາເນາະ. ໝໍຈະເຂົາມີມາກຄືເຈົ້າໃດ ນັ້ນຄ່ອຍຫຼຸດຕາຍເດ້. ໝໍຈະເຂົາເວົ້າ ຕູ້ເລີກມືເລີຍ. ເຂົາກໍມືມານີ້. ແມ່ນແຫຼະ ແມ່ນແຫຼະ. ລົ້ມຈັກໂຕມື້ນີ້ນະ? ລົ້ມງົວຈັກໂຕ? ສາມ. ປໍ ຝົນຕົກລັດ. ບໍ່ ບໍ່ຢ້ານ ບໍ່ຢ້ານເນາະ. ຄ່ອຍໆມາແລ້ວບໍ່ຕົກເນາະມື້ນີ້ນະ. ຂ້ອຍໂທຫາພະຍາແຖນແລ້ວ ບໍ່ຟ້າວຕົກວ່າ 12 ໂມງພຸ້ນ. ວ່າແມ່ນແລງຍັງໂຕເລີຍບໍ່? ເອົ້າ ໂທຫາແລ້ວບາງຢ່ານີ້ນະ ຖ້າ 12 ໂມງກ່ອນວ່າ ກິນເບຍຈັກໜ່ອຍ ເຕັ້ນລຳວົງຈັກລອບກ່ອນວ່າ. ເພິ່ນວ່າ ໄດ້ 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 ເພິ່ນວ່ານະ. ເຫັນແລ້ວຈັງຫວະນະ ຂ້ອຍມາ ເຫັນບໍ່ ຂ້ອຍມາລະວະໂລດນະ. ປານບໍ່ເຫັນ ເຫັນບໍ່? ນີ້ຕໍ່ໂລດລະບາດນີ້ນະ. ຮະ ອາຈານດົນຕີເຮົາກຳລັງຕໍ່ເຄື່ອງສຽງຢູ່ນີ້. ຂ້າງໃນຢ່າສັ່ນຢ່າເຊັນໄດ໋. ໂອ້ ປ້າ ເຮຍພຸ້ນ ມີແຕ່ບັນດາເຮຍນັ່ງລຽງກັນສັບລາບຢູ່ນະ. ໂອ້ ເສຍເພິ່ນມາຜູ້ດຽວບໍ່ ເສຍມື້ນີ້ນະ? ຮະ ບໍ່ໄດ້ເອົາເມຍມານຳບໍ່? ໃສ ຊິເດີ ບໍ່ແມ່ນຕິ. ຈັກໜ່ອຍມ່ວນຕໍ່ ຈະໄດ້ອາຈານເຕັກນິກເພິ່ນເປີດ. ອ້າວ ກຳລັງຊິມ່ວນຕໍ່ ໄຟດັບແລ້ວ ເສັດບາດນີ້ ເຮັດໃດເນາະບາດນີ້ ໄຟດັບແລ້ວ ໄຟດັບແລ້ວບາດນີ້ນະ. ກຳລັງຕໍ່ເນາະ ກຳລັງຕໍ່ ໄຟດັບ ໄຟມາບໍ່ພໍ ໄຟມາບໍ່ພໍແລ້ວ. ໂອ້ ພໍດີເຮັດໃຫ້ອາຈານເຕັກນິກເຮົາງົງລະບາດນີ້. ງົມ ພວກມັນງົມຫຍັງ? ງົມເອົາ ຂ້ອຍເຍີງໃຫ້ນີ້. ງົມຢ່າງອື່ນຍັງໃຫ້ຢູ່ເດ້. ຖ້າບໍ່ໄດ້ຖືໂຄມມານຳເນາະ. ເດ້ໆ ມາແລ້ວ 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 ມາແລ້ວ. ຍັງຊິໄດ້ມ່ວນຕໍ່ຢູ່. ສ່ວນເຕັ້ນເຮົາກໍງັບໄວ້ສາກ່ອນ ຄົນເຕັ້ນກໍໄດ້. ເອົາ ເຢັນໆໆ ເຮົາ ຝົນຊິຕົກ ຟ້າຊິລົມກໍຢ່າມັນ ເຢັນສາກ່ອນເຮົາ ເອົາສາກ່ອນໄດ໋. ຊິເປີດຕູ້ກໍບໍ່ກ້າເປີດຄົນນີ້ ເພາະວ່າຟ້າເຫຼື້ອມໂພດນະ. ເຄື່ອງສຽງກຽມຮຽບຮ້ອຍແລ້ວ ແຂກກໍເລີ່ມມາຫຼາຍແລ້ວພຸ້ນນະ ແຂກກໍໄດ້ ເລີ່ມມາແລ້ວແຂກກະ ແຕ່ໃນຟ້າເຫຼື້ອມມາມັບມາມັບຢູ່ນະ ນະ. ມີແຕ່ແຂກເບິດແລ້ວນີ້ນະ. ເອົາ ເອົາ ຍົກ ຍົກ ເຮົາກໍໄດ້ ນີ້ ເຮີ້ຍ ຍໍມານີ້ ຍໍມາຫາເຮົານີ້ ຍໍມາຫາເຮົາພີ້. ໂອ້ ຍົກມາເປັນລັງເລີຍໂຕນີ້. ເນາະ ໄປປົກຕູ້ຊ່ອຍນັ້ນກ່ອນ ໃສ່ໜ້າວົງດົນຕີກ່ອນ. ໄປໄດ້ນັກຂ່າວ ນັກຂ່າວ ໃສສາວນາປອດນະ? ນີ້ແມ່ນເບິດ ແມ່ນເບິດ ໂສດເບິດ. ປາດໂທ້ ແມ່ນໂສດເບິດບໍ່ນີ້? ຜົວບໍ່ມານະ ມື້ນີ້ໂສດ ໂສດຜົວບໍ່ມາເນາະ ໂສດຊົ່ວຄາວມື້ນີ້ນະ ໂສດມື້ນີ້ເນາະ. ອ້າວ ງານເຂົ້າທຸກຄົນເອີຍ ກຳລັງວ່າຊິໄດ້ມ່ວນຊະດອກ. ເອົາຜ້າປົກຊະກ່ອນ ເຄື່ອງສຽງເຮົາກໍໄດ້ ນີ້ ຢ້ານຝົນຕົກ ຄົນເອີຍ ຢ້ານປຽກ ບໍ່ຄຸ້ມເສຍເດ້ ເປັນຫຳປຽກກັນໄດ໋. ເອົາ ຝົນຟ້າອາກາດກໍເລີ່ມວະແລ້ວທຸກຄົນເອີຍ. ໂອ້ ບັນດາແຂກບັນດາທ່ານກໍເລີ່ມເຂົ້າມາຫຼາຍແລ້ວ. ເອົາ ຫົວໜ້າວົງດົນຕີເຮົາກໍຈວດໃຫ້ເພິ່ນຈັກບາດຈັກໃດກ່ອນ. ເອີ້ນແຂກ ເອີ້ນແຂກ. ລອງເບິ່ງ ລອງເບິ່ງ. ຮະ ຕໍ່ຜິດຊ້ຳ. ໂອ້ຍ ເຢັນໃຫ້ເພິ່ນອີກແດ່. ສົງໄສບໍ່ພໍເບຍເດ້ນີ້ໃດ ຈັກຕໍ່ຜິດນີ້. ຟ້ານີ້ກໍຍັງເຫຼື້ອມຢູ່ເດ້ ຟ້ານີ້ກໍໄດ້. ບັນດາແຂກບັນດາທ່ານກະຢາກມາແດ່ ບໍ່ຢາກມາແດ່ແລ້ວ. ຝົນຕົກຟ້າເຫຼື້ອມພຸ້ນເດ້ ຈັກກຽມຈັກການອຶ່ງນຳແດ່ນະ. ຂໍໃຫ້ຝົນວະກະໄຄເດ້ພຸ້ນເດ້ ພໍໄດ້ມ່ວນສາກ່ອນມື້ນີ້. ເອົາ ຫົວໜ້າວົງດົນຕີເຮົາກໍຕໍ່ອີກກ່ອນ ຕໍ່ບໍ່ຖືກ. ສາຍເບສມັນເຮັດສາຍສີກາງ. ໂອ້ຍ ມັນກໍບໍ່ເຂົ້າກັນແຫຼະ ສຽງບໍ່ອອກເລີຍຫັ້ນໃດ. ກາງເຕັນແລ້ວ ກາງເຕັນແລ້ວ ຝົນຟ້າເລີ່ມງຽບແລ້ວທຸກຄົນເອີຍ. ກາງຈ້ອງ ກາງຈ້ອງ. ຄັກແລ້ວ ຄັກແລ້ວ ຫົວໜ້າເອີຍ ໄດ້ການແລ້ວ. ໂອ້ຍ ຕາມຫາໂຄສົກຢູ່ແໝ. ເພາະວ່າຜູ້ຂ້າກໍ ໂອ້ຍ ເດີນທາງສາກໍມາຮອດ ພີ່ນ້ອງເອີຍ ເຮັດຈັ່ງໃດເນາະ. ສະພາບຝົນຟ້າອາກາດເຮົາບໍ່ອຳນວຍແດ່ໜ້ອຍໜຶ່ງ ຂໍໂທດຂໍອະໄພນຳເດີທາງເຈົ້າພາບເພິ່ນເນາະ. ເພິ່ນກໍດີດີດີຂ່າວເດ້ ເພິ່ນວ່າ ຄິດວ່າເປັນການອຶ່ງເດີຊັ້ນດອກ. ຢ່າຟ້າວເດີ. ໂດຍ ໂດຍ ບໍ່ວ່າກັນພີ່ນ້ອງເອີຍເນາະ ມາຮອດຈອດເຖິງແລ້ວກໍໄດ້ເນາະ. ມາຮອດແລ້ວກໍຂໍເຊີນເດີບັນດາທ່ານແຂກເຮົາເນາະ ຮັບປະທານອາຫານຄ່ຳໄປພ້ອມເດີ ຍົກຈອກໄປນຳເນາະ ພີ່ນ້ອງເນາະ. ສຳລັບທີມງານວົງດົນຕີທາງອ້າຍຄຳພັນເຮົາ ເພິ່ນກໍຍິນດີບໍລິການເຕັມທີ່ເນາະ. ຄາດວ່າຂາດຕົກບົກຜ່ອງປະການໃດ ຂໍໂທດຂໍອະໄພນຳເດີ ທາງບັນດາທ່ານແຂກເຮົາເນາະ. ເຈົ້າ. ເອົາ ຂໍອະນຸຍາດເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່າເວລາໜ້າທີ່ຂອງພວກເຮົາ ໂອ້ຍ ມາຮອດຈອດເຖິງແລ້ວເດ້ເນາະ. ການຈັດຕັ້ງເນາະ. ເຈົ້າກໍເຊີນເດີ ຢູ່ເມືອງໃດໃຈໃດເນາະ ອົດໃຈລໍເດີ ແລະບັນດາທ່ານແຂກເຮົາທຸກໂຕທຸກຕັ້ງກໍໄດ້ເນາະ ຢູ່ມ່ວນຢູ່ຊື່ນນຳກັນກ່ອນນີ້ ຕາມມາດ້ວຍພັນລະຍາຂອງທ່ານອິນປັນນີ້ເນາະ. ເຈົ້າ ເຈົ້າ ເອົາ ຂໍເຊີນມາເນາະ. ເອົາ ຂໍເຊີນເດີ ຂໍເຊີນພີ່ນ້ອງເອີຍເນາະ ໂຕະຕັ່ງເຮົາຍັງວ່າງຫຼາຍເນາະ ທາງນອກທາງນາ ຂໍເຊີນ ຂໍເຊີນ. ຫຼັງຈາກວ່າຄ່ຳຄືນແລ້ວ ກໍຂໍເຊີນນັ່ງໂຕະນັ່ງຕັ່ງ ຮັບປະທານອາຫານຄ່ຳນຳກັນກ່ອນນີ້ເນາະ. ໂອ້ ເສຍໃຫຍ່ເຮົາຈັດເຕັມທີ່ມື້ນີ້. ເອົາ ອົດໃຈເນາະ ພີ່ນ້ອງເອີຍ ເຈົ້າພາບເຮົາຍັງຊອກຫາກັນຢູ່ ເພິ່ນຫຼິ້ນບັນລັກລີບໍ່ເນາະ ຍາດພີ່ນ້ອງເຮົາເນາະ. ໂດຍ. ສົມຄິດເອີຍ ເອົາວ່າຈັ່ງໃດ ເຈົ້າບ່າວເຈົ້າສາວເຮົານະ ເພິ່ນຢູ່ທາງໃດເດ້ເນາະ? ເອົາມາຮັບເບິ່ງມັນນະ ຟ້າຝົນເຮົາບໍ່ລົງດອກມື້ນີ້ ພີ່ນ້ອງເອີຍ. ເພິ່ນວ່າມື້ອື່ນພຸ້ນແຫຼະເພິ່ນຈັ່ງມາ ຜູ້ຂ້າກໍລົມກັບເພິ່ນແລ້ວ ເພິ່ນວ່າມື້ອື່ນກ່ອນເດີ ບ່າວໂຄສົກເອີຍ ຈັ່ງຊິມາ ຝົນກໍໄດ້ເນາະ. ນີ້ເຈົ້າສາວເຈົ້າບ່າວມາແລ້ວ. ເຈົ້າ ພ້ອມດ້ວຍຄອບຄົວບໍ່ ຫຼືວ່າຈັ່ງໃດ ພ້ອມດ້ວຍຄູ່ຮັກກໍມາເດີພີ່ນ້ອງ. ປະກອບສ່ວນເບຍໜຶ່ງລັງ ສາວລິງນຳໜ້າພາທາງ ຕິດຕາມມາດ້ວຍທັງເອື້ອຍຕີເນາະ ປະກອບສ່ວນເບຍໜຶ່ງລັງເນາະ. ຜູ້ທີ ສາມນີ້ທ່ານຕູ້ ເອົາວ່າຈັ່ງໃດເນາະ ສົມຄິດເອີຍ ເອົາມາຄົບແລ້ວບໍ່? ເຈົ້າຂອງໝໍ້ເບຍນະ ເອີຍ ມາພີ້ ມາພີ້ ໂອເຄເນາະ ມາຄົບແລ້ວເນາະ ເອົາ ວັນນີ້ຈັບລັງເບຍເດີ ບັດນີ້ເດີ ມອບເບຍໃຫ້ແກ່ທັງເຈົ້າບ່າວເຈົ້າສາວ ອວຍພອນໃຫ້ກັນເດີພີ່ນ້ອງ ໃຫ້ຢູ່ດີມີແຮງ ຜົວຄ້ຳເມຍຄູນເດີ ໂຊກໝານລ່ຳລວຍ ສູ່ຜູ້ສູ່ຄົນ ເອົາ ຕົບມືຊົນໆນະພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆ ຢ່າຟ້າວເຂົ້າເດີນາຍ ໂດຍ ຈັດຮອດລຳວົງສາມັກຄີກ່ອນນີ້. ເອົາ ຜູ້ທີໜຶ່ງ ທາງທ່ານພັນໂທ ສົມພົນ ຍາອ້າຍເຮົາ ໂດຍ ເບິ່ງກະແສກະວ່າຮອດຈອດເຖິງພີ່ນ້ອງເອີຍເນາະ ທັງທ່ານແກ່ນສີ ທ່ານທອງມີ ໂດຍ ໂອ້ຍ ສະມາຄົມເຈາະນ້ຳບາດານນີ້ ປະຈຳບ້ານກຸດຫີນເຮົາ ພີ່ນ້ອງເອີຍ ເຈົ້າ ເຈົ້າ ມາຄົບກັນແລ້ວເນາະບາດນີ້ ເອົາ ນັກຮ້ອງເຮົາຂຶ້ນເວທີ.